ທ່ານ ໃຫຍ່ແກ້ວ ມະນີວົງ ເຈົ້າຂອງຟາມໝູບ້ານປຶກ ເມືອງນາຊາຍທອງ ໄດ້ກ່າວວ່າ ຄວາມຫຍຸ້ງຍາກໃນການລ້ຽງໝູປັດຈຸບັນແມ່ນເລື່ອງເອກະສານທີ່ມີຫຼາຍຂັ້ນຕອນ ແລະ ມີຄວາມຊັກຊ້າ, ລາຄາໝູບໍ່ຄົງທີ່ ໃນເວລາທີ່ລາຄາລົງເຮັດໃຫ້ຂາດທຶນ. ພ້ອມນີ້ຍັງຝາກເຖິງພາກລັດຊ່ວຍແກ້ໄຂດອກເບ້ຍທະນາຄານໃຫ້ຕ່ຳລົງ ເພາະການລ້ຽງໝູຕ້ອງໃຊ້ຕົ້ນທຶນຫຼາຍ. ຢາກຝາກເຖິງເລື່ອງທຶນນີ້ແຫຼະ ເພາະວ່າຄົນລ້ຽງໝູນີ້ໜັກໃຈເລື່ອງຕົ້ນທຶນ ເພາະວ່າໃຊ້ຕົ້ນທຶນສູງ ແລະ ລ້ຽງໝູຈຳນວນຫຼາຍຊີ້ນາ. ແນວໃດກໍຢາກຝາກພາກສ່ວນທີ່ກ່ຽວຂ້ອງເນາະ ຄືພາກລັດນີ້ນະ ຫຼືວ່າຝາກໄປເຖິງທະນາຄານທີ່ກ່ຽວຂ້ອງນີ້ນະ ວ່າຢາກໃຫ້ເບິ່ງຜູ້ທີ່ເຮັດແທ້ທຳຈິງຫັ້ນນະ ກໍຢາກໃຫ້ຊ່ວຍເນາະ. ຄັນວ່າຊ່ວຍແລ້ວກໍຢາກໃຫ້ເບິ່ງເລື່ອງດອກເບ້ຍ ຄັນດອກເບ້ຍສູງນີ້ກໍໄປບໍ່ລອດ ເພາະວ່າລ້ຽງໝູນີ້ໃຜກໍຊິຮູ້ວ່າຄວາມຫຍຸ້ງຍາກ ແລະກະເວລາເນາະ ແລະກະມາເສຍດອກເບ້ຍ 10 ກວ່າເປີເຊັນນີ້ນະ ຖືວ່າໄປບໍ່ໄດ້ ໄປບໍ່ໄດ້. ຜູ້ໃດເຮັດໄດ້ນີ້ຖືວ່າມັນກະໄປບໍ່ລອດນະ ວ່າຊີ້ຊະ. ມັນເປັນການແບບວ່າບໍ່ຕົງກັບປະເດັນທີ່ເຮົາລົງທຶນຫັ້ນນະ. ເຮົາມາຄິດໄລ່ເລື່ອງຕົ້ນທຶນ ເລື່ອງຂາຍອອກສູ່ຕະຫຼາດຈັ່ງຊີ້ນະ ມັນບໍ່ກົມກ່ຽວກັນນະ ມັນກະເຮັດໃຫ້ຜູ້ປະກອບການນີ້ໜັກໃຈ. ແລະເປັນຫຍັງຈັ່ງເຮັດ? ຍ້ອນວ່າມັນໄດ້ປະກອບມາແລ້ວ ແລະກະພາກລັດກະສົ່ງເສີມມາແລ້ວ ແລະກະບວກກັບອາຊີບເນາະ ມັກຮັກເລື່ອງນີ້ ກະຈັ່ງວ່າໄດ້ສູ້ຊົນມາຮອດປັດຈຸບັນນີ້. ແນວໃດກໍຝາກພາກລັດນີ້ຊ່ວຍເບິ່ງເລື່ອງທຶນຮອນເນາະ ຫຼືວ່າມີເງິນຊ່ວຍເຫຼືອບໍ່, ຕົ້ນທຶນຕ່ຳບໍ່, ມີດອກເບ້ຍຕ່ຳຈັ່ງຊີ້ ກໍຢາກໃຫ້ຮອດໃຫ້ເຖິງຜູ້ທີ່ເຮັດຕົວຈິງ ຜູ້ປະກອບການຕົວຈິງນະ. ປັດຈຸບັນຟາມໝູດັ່ງກ່າວລ້ຽງໝູ 5,000 ໂຕ, ລົງທຶນ 7 ຕື້ກີບ, ພາຍຫຼັງຈຳໜ່າຍຈະໄດ້ກຳໄລປະມານ 10 ສ່ວນຮ້ອຍ. ໝູທີ່ລ້ຽງມີນ້ຳໜັກ 20 ຫາ 25 ກິໂລ. ສາເຫດທີ່ລ້ຽງໝູອ່າວໃຫຍ່ກໍຍ້ອນເປັນຟາມເປີດ. ພາຍຫຼັງລ້ຽງໄດ້ 4 ເດືອນ ຫຼື ນ້ຳໜັກປະມານ 90 ເຖິງ 100 ກິໂລ ກໍຈະເລີ່ມຂາຍໃຫ້ແກ່ລູກຄ້າຢູ່ພາຍໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ, ເຊິ່ງຜ່ານມາຍັງບໍ່ພຽງພໍກັບຄວາມຕ້ອງການຂອງຕະຫຼາດ ແລະ ໃນຕໍ່ໜ້າຖ້າຫາກໄຟຟ້າພຽງພໍ ອາດຈະລ້ຽງແບບຟາມປິດ ເພາະໄດ້ຜົນດີຫຼາຍກວ່າ. ປັດຈຸບັນນີ້ໃນນະຄອນຫຼວງວຽງຈັນມີຟາມໝູຊີ້ນເກືອບ 190 ຟາມ, ມີໝູທັງໝົດ 100,000 ກວ່າໂຕ ແລະ ມີໂຄງການລ້ຽງໝູເປັນສິນຄ້າ, ເຊິ່ງໃນປີ 2018 ສາມາດສະໜອງຊີ້ນໝູໄດ້ເກືອບ 20,000 ໂຕນ, ທຽບໃສ່ແຜນການປີປະຕິບັດໄດ້ລື່ນຄາດໝາຍ 28 ສ່ວນຮ້ອຍ.